ສະໜາໄມ້ຣູນາຍພົນ ສະຫວັດດີຄັບ. ພູດເຖິງຂະເໝນມາຫຼາຍຄລິບ, ດຽວຄລິບນີ້ໄປຟັງທາງຟາກຝັ່ງ ສປປ ລາວ ບ້າງນະຄັບ. ໃນຂະນະທີ່ເສດຖະກິດຕົກຕ່ຳ, ເງິນກີບອ່ອນຄ່າ, ຄ່າໃຊ້ສາທາລະນຸປະໂພກສູງຂຶ້ນນະຄັບ. ໄປຊົມສະພາເຂົາເດືອດກັນຍັງໄງນະຄັບ. ສະພາຂອງ ສປປ ລາວ ນີ້ ມັນກໍເໝືອນສະພາຝ່າຍດຽວອະ, ຝ່າຍຄ້ານ ຝ່າຍແຄ້ນກັບຝ່າຍລັດຖະບານພວກດຽວກັນນະຄັບ. ດຽວໄປຊົມບັນຍາກາດດ້ວຍກັນຈົນຈົບນະຄັບ. ຂອບຄຸນທຸກການຮັບຊົມຄັບ. ແຕ່ວ່ານະໂຍບາຍເບື້ອງຂອງກະແສໄຟຟ້າ ມັນກໍສວນທາງກັນ, ລາຄາໄຟຟ້າກໍສູງ, ສະນັ້ນເຮັດໃຫ້ການຜະລິດຂອງປະຊາຊົນນີ້ເນາະ ກໍຄືຜູ້ຜະລິດນີ້ແບກຫາບຕົ້ນທຶນທີ່ສູງ. ແຕ່ວ່າເສັ້ນທາງຂອງຈຳປາສັກສະເໜີນີ້ ແມ່ນຢາກສະເໜີທາງລັດຖະບານໃຫ້ເບິ່ງເສັ້ນທາງທີ່ອອກສູ່ຊາຍແດນ, ອອກສູ່ຊາຍແດນເນາະ, ກໍຄືສະພາບໃນປັດຈຸບັນນີ້ ບັນດາທ່ານກໍຈະຮັບຊາບ. ຖ້າເຮົາກໍບໍ່ຢາກໃຫ້ເກີດ ແຕ່ວ່າເຮົາກໍຄາດຄິດບໍ່ໄດ້ເນາະ ວ່າມັນຊິເກີດຫຼືບໍ່ເກີດໃນອະນາຄົດ. ສະນັ້ນແລ້ວ ພວກເຮົາຄວນກຽມພ້ອມດ້ານເສັ້ນທາງອອກສູ່ຊາຍແດນ. ຂ້າພະເຈົ້ານັ້ນກໍເວົ້າເສັ້ນທາງອອກສູ່ຊາຍແດນເນາະ. ໂຕນີ້ຢາກໃຫ້ບັນດາທ່ານໄດ້ຄິດບັນຫານີ້ ສະເໜີທາງລັດຖະບານໄດ້ຄົ້ນຄວ້າຕໍ່ກັບງົບປະມານດັ່ງກ່າວນີ້ ເພື່ອເຮັດແນວໃດໃຫ້ທາງອອກສູ່ຊາຍແດນຂອງພວກເຮົາຮັບປະກັນ ໃນເມື່ອຫາກມີສະພາບ. ຂ້າພະເຈົ້າຢາກມີຄວາມເຫັນແນວນັ້ນວ່າຮັບປະກັນໃນເມື່ອມັນມີສະພາບ. ຈາກນັ້ນກໍແມ່ນເສັ້ນທາງລຽບຕາມຊາຍແດນເນາະ. ໃນຈຳປາສັກກໍບັນດາທ່ານກໍຊິຮັບຊາບວ່າຊາຍແດນຕິດກັບປະເທດໃດແດ່ເນາະ. ຂ້າພະເຈົ້າ ສາຍທອງ ໄຊຍະວົງ ສະມາຊິກສະພາແຫ່ງຊາດ ປະຈຳເຂດເລືອກຕັ້ງທີ 15 ແຂວງຈຳປາສັກ. ກ່ອນອື່ນຂ້າພະເຈົ້າກໍຂໍສະແດງຄວາມຊົມເຊີຍລັດຖະບານທີ່ມີຄວາມພະຍາຍາມເອົາໃຈໃສ່ຢູ່ໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານແຫ່ງລັດ, ແຜນເງິນຕາ ກໍຄືສອງວາລະແຫ່ງຊາດ, ການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດ ຖືວ່າມີຫຼາຍດ້ານທີ່ທາງລັດຖະບານກໍຖືໄດ້ວ່າບັນລຸຫຼາຍດ້ານໃນການຈັດຕັ້ງປະຕິບັດໄປພ້ອມໆກັບແຂວງຈຳປາສັກຂອງພວກຂ້າພະເຈົ້າ ກໍຖືວ່າໄດ້ມີຜົນສຳເລັດ. ຕົວຢ່າງລວມຍອດຜະລິດຕະພັນພາຍໃນ ກໍຖືວ່າຄາດວ່າໃນໄລຍະ 6 ເດືອນ ພວກເຮົາຈະສາມາດບັນລຸ 67 ເປີເຊັນ ແລະ ສະເພາະການເກັບລາຍຮັບໃນ 6 ເດືອນນີ້ ຂ້າພະເຈົ້າກໍຖືວ່າບັນລຸໄດ້ 57 ເປີເຊັນ ແລະ ສ່ວນການຄຸ້ມຄອງອັດຕາເງິນເຟີ້ ກໍຖືວ່າສະເລ່ຍກໍຢູ່ໃນລະດັບ 11.5 ເປີເຊັນ ສະເລ່ຍຢູ່ໃນ 6 ເດືອນເນາະ. ສະເພາະເດືອນ 8 ນີ້ ສະເພາະເດືອນ 5 ກໍແມ່ນຢູ່ໃນລະດັບ 5.9 ເປີເຊັນ 8.9 ເປີເຊັນເນາະ. ອັນນີ້ແມ່ນການຈັດຕັ້ງປະຕິບັດຢູ່ໃນໄລຍະ 6 ເດືອນ ແລະ ຂ້າພະເຈົ້າກໍຢາກມີຄວາມເຫັນແລກປ່ຽນຢູ່ໃນວຽກຂອງລັດຖະບານທີ່ສະເໜີມາຫັ້ນບາງຂໍ້ເນາະ. ອັນທີໜຶ່ງ ຂ້າພະເຈົ້າຢາກມີຄວາມເຫັນຕໍ່ການໂຈະຢູ່ໃນການຈັດຕັ້ງປະຕິບັດໂຄງການແຮ່ທາດທຸກປະເພດຫັ້ນເນາະ. ອັນນີ້ຂ້າພະເຈົ້າແມ່ນເຫັນດີສຸດໃນການໂຈະການຈັດຕັ້ງປະຕິບັດ, ແຕ່ວ່າຂ້າພະເຈົ້າຢາກມີຄວາມເຫັນສະເໜີໃຫ້ລັດຖະບານປະຕິບັດຢ່າງເດັດຂາດຕໍ່ກັບບໍລິສັດທີ່ໄດ້ປະຕິບັດທີ່ບໍ່ຖືກຕາມສັນຍາເນາະ, ປະຕິບັດທີ່ບໍ່ໄປຕາມ ເຂົາເອີ້ນວ່າເຮັດໃຫ້ສະພາບແວດລ້ອມ ແລະ ສັງຄົມມີຜົນກະທົບເນາະ. ໂຕນີ້ຢາກໃຫ້ລັດຖະບານເດັດຂາດ ແລະ ເຂັ້ມງວດຕໍ່ກັບ ເຂົາເອີ້ນວ່າບໍລິສັດທີ່ຈັດຕັ້ງປະຕິບັດສ້າງຜົນກະທົບນີ້. ແລະ ບັນຫາທີສອງ ບັນຫາການພິຈາລະນາ ກໍຄືນະໂຍບາຍຊຸກຍູ້ການພັດທະນາເສັ້ນທາງໄລຍະໃໝ່ນີ້ເນາະ ແລະ ໂດຍພື້ນຖານຂ້າພະເຈົ້າກໍເຫັນດີ, ແຕ່ວ່າຂ້າພະເຈົ້າຍັງມີຄວາມເຫັນໃນຈຸດນີ້ ແມ່ນເຂົາເອີ້ນວ່າຮູບແບບ BOT ນີ້ເນາະ, ຮູບແບບ BOT ນີ້ ຂ້າພະເຈົ້າບໍ່ເຫັນດີ, ແຕ່ວ່າເວລາຈັດຕັ້ງປະຕິບັດຫັ້ນ ຂ້າພະເຈົ້າຢາກສະເໜີວ່າ ບໍ່ໃຫ້ເຮັດທາງທັບທາງເກົ່າເນາະ. ຄັນວ່າ BOT ແມ່ນເຮັດເສັ້ນໃໝ່ລົງເນາະ, ຂໍໃຫ້ປະຊາຊົນໄດ້ມີທາງເລືອກ ເພາະບົດຮຽນນີ້ຢູ່ຈຳປາສັກມີແລ້ວເນາະ. ຈັ່ງຊັ້ນຂ້າພະເຈົ້າຢາກສະເໜີວ່າ BOT ນີ້ເຫັນດີ ແຕ່ຂໍໃຫ້ເປັນເສັ້ນທາງໃໝ່ ບໍ່ເປັນເສັ້ນທັບເສັ້ນເກົ່າເນາະ. ສ່ວນ BOT ຂ້າພະເຈົ້າຢາກສະເໜີແນວນັ້ນ. ແລະ ສ່ວນບັນຫາຂອງແຂວງນີ້ເນາະ ທີ່ຜ່ານການລົງເຜີຍແຜ່ ກໍຄືການພົບປະຜູ້ມີສິດເລືອກຕັ້ງນີ້ ບັນຫາລາຄາໄຟຟ້າ ກະບັນດາທ່ານສະມາຊິກສະພາແຫ່ງຊາດກະໄດ້ສະເໜີເນາະ ແຕ່ຂ້າພະເຈົ້າກະແມ່ນຢາກສະເໜີຕື່ມອີກເນາະ ກະຄິດວ່າສະເໜີ ຊິໄດ້ນຳໄປຄົ້ນຄວ້າພິຈາລະນາເນາະ ເພາະວ່າເຮົາເວົ້າກັນແລ້ວ ຢູ່ໃນນະໂຍບາຍຂອງລັດຖະບານ ກໍຄືຄ້ຳປະກັນສະບຽງອາຫານເນາະ ຜະລິດສິນຄ້າເພື່ອສົ່ງອອກ ຜະລິດສິນຄ້າເພື່ອທົດແທນການນຳເຂົ້າ ແຕ່ວ່ານະໂຍບາຍເບື້ອງຂອງກະແສໄຟຟ້າ ມັນປະສວນທາງກັນ ລາຄາໄຟຟ້າປະສູງ ສະນັ້ນເຮັດໃຫ້ການຜະລິດຂອງປະຊາຊົນນີ້ເນາະ ກໍຄືຜູ້ຜະລິດນີ້ແບກຫາບຕົ້ນທຶນທີ່ສູງ ຂຸຍນຳເຂົ້າກໍແມ່ນມູນຄ່າສູງຢູ່ແລ້ວເນາະ ບາດນີ້ລາຄາໄຟຟ້າພັດຍິ່ງກະທົບໃສ່ ໂຕນີ້ເປັນບັນຫາໃຫຍ່ສຳລັບຜູ້ຜະລິດ ຖ້າວ່າພວກເຮົາຫາກ ຫຼືວ່າລັດຖະບານບໍ່ໄດ້ຄົ້ນຄວ້າແກ້ໄຂບັນຫາດັ່ງກ່າວນີ້ ຂ້າພະເຈົ້າຄິດວ່າບັນຫາການຜະລິດຂອງປະຊາຊົນກະຊິມີການຫຼຸດໜ້ອຍຖອຍລົງຫັ້ນແຫຼະ ກະຊິບໍ່ສາມາດຄ້ຳປະກັນໄດ້ຕໍ່ນະໂຍບາຍຂອງລັດຖະບານທີ່ອອກມາຫັ້ນ ຖ້າພວກເຮົາຫາກບໍ່ສາມາດດັດແກ້ປັບປຸງລາຄາໄຟຟ້າ ບໍ່ຕໍ່ບັນຫາດັ່ງກ່າວນີ້ເນາະ ອັນນີ້ຂ້າພະເຈົ້າຢາກສະເໜີຕື່ມ. ອີກບັນຫາທີສອງທີ່ຂ້າພະເຈົ້າຢາກສະເໜີນີ້ ແມ່ນບັນຫາໂຄງລ່າງພື້ນຖານ ກໍຄືເສັ້ນທາງ ແຕ່ວ່າເສັ້ນທາງຂອງຈຳປາສັກສະເໜີນີ້ ແມ່ນຢາກສະເໜີທາງລັດຖະບານໃຫ້ເບິ່ງເສັ້ນທາງທີ່ອອກສູ່ຊາຍແດນ ອອກສູ່ຊາຍແດນເນາະ ກໍຄືສະພາບໃນປັດຈຸບັນນີ້ ບັນດາທ່ານກໍຈະຮັບຊາບ ຖ້າເຮົາກໍບໍ່ຢາກໃຫ້ເກີດ ແຕ່ວ່າເຮົາກໍຄາດຄິດບໍ່ໄດ້ເນາະ ວ່າມັນຊິເກີດຫຼືບໍ່ເກີດໃນອະນາຄົດ. ສະນັ້ນແລ້ວ ພວກເຮົາຄວນກຽມພ້ອມດ້ານເສັ້ນທາງອອກສູ່ຊາຍແດນ. ຂ້າພະເຈົ້ານັ້ນກໍເວົ້າເສັ້ນທາງອອກສູ່ຊາຍແດນເນາະ ໂຕນີ້ຢາກໃຫ້ບັນດາທ່ານໄດ້ຄິດບັນຫານີ້ ສະເໜີທາງລັດຖະບານໄດ້ຄົ້ນຄວ້າຕໍ່ກັບງົບປະມານດັ່ງກ່າວນີ້ ເພື່ອເຮັດແນວໃດໃຫ້ທາງອອກສູ່ຊາຍແດນຂອງພວກເຮົາຮັບປະກັນ ໃນເມື່ອຫາກມີສະພາບ ແນວນັ້ນວ່າຮັບປະກັນໃນເມື່ອມັນມີສະພາບ ຈາກນັ້ນກໍແມ່ນເສັ້ນທາງລຽບຕາມຊາຍແດນເນາະ. ໃນຈຳປາສັກກໍບັນດາທ່ານກໍຊິຮັບຊາບວ່າຊາຍແດນຕິດກັບປະເທດໃດແດ່ເນາະ. ຂ້າພະເຈົ້າຢາກສະເໜີທີ່ວ່າມັນມີສະພາບຄືແນວນີ້ ກໍຄວນໄດ້ສຸມໃສ່ເນາະ ໃນການແກ້ໄຂບັນຫາດັ່ງກ່າວນີ້. ຂ້າພະເຈົ້າເຫັນວ່າມີຄວາມຈຳເປັນ ແລະ ສຳຄັນຫຼາຍ ເພາະມັນເປັນເສັ້ນທາງຍຸດທະສາດຂອງປະເທດ ວ່າຊັ້ນຊະ. ອັນນີ້ບັນຫາໜຶ່ງທີ່ຂ້າພະເຈົ້າຢາກສະເໜີ ແລະ ອີກບັນຫາໜຶ່ງທີ່ເປັນການຈັດຕັ້ງປະຕິບັດໂຄງການ ເຂົາເອີ້ນວ່າໂຄງການຫ້ວຍວັງເຫ ໂຄງການຊົນລະປະທານ ແຕ່ວ່າໂຄງການດັ່ງກ່າວຫັ້ນ ພັດໄປກະທົບໃສ່ດິນໄຮ່ດິນນາ ດິນສວນຂອງປະຊາຊົນ ໃນຈຳນວນ 668 ເຮັກຕາ. ຜູ້ທີ່ມີຜົນກະທົບຢູ່ໃນຫັ້ນມີ 148 ເຮັກຕາ ແລະ ມູນຄ່າຄິດໄລ່ອອກມາໃນເວລານັ້ນແມ່ນ 11 ຕື້ ແລະ ຕາມການລາຍງານຂອງພະແນກກະສິກຳ ຖືວ່າເງິນຈຳນວນດັ່ງກ່າວຫັ້ນແມ່ນສະພາໄດ້ຮັບຮອງແລ້ວເນາະ. ສະນັ້ນ ຂ້າພະເຈົ້າຈຶ່ງຈະສະເໜີທາງພາກສ່ວນທີ່ກ່ຽວຂ້ອງ ກໍຄືລັດຖະບານເນາະ ໄດ້ເຮັດແນວໃດ ເຮັດໃຫ້ເງິນຈຳນວນດັ່ງກ່າວຫັ້ນໄປເຖິງປະຊາຊົນຜູ້ທີ່ມີຜົນກະທົບເນາະ. ຜ່ານມາປັດຈຸບັນນີ້ ພວກເຮົາກໍໄດ້ຮັບເງິນຊົດເຊີຍໃນຈຳນວນ 11 ຕື້ ໄດ້ພຽງແຕ່ 200 ລ້ານ. ນອກຈາກນັ້ນກະບັນຫາດັ່ງກ່າວນີ້ກະແກ່ຍາວມາດົນແລ້ວ ກະຂ້າພະເຈົ້າກະຢາກສະເໜີຕື່ມຕໍ່ບັນຫາດັ່ງກ່າວນີ້ ເຮັດແນວໃດເຮັດໃຫ້ປະຊາຊົນໄດ້ມີຄວາມ ເຂົາເອີ້ນວ່າໄດ້ຮັບຜົນຕອບແທນໃນຕາມອັນທີ່ເສຍໄປເນາະ ຂອງປະຊາຊົນ. ຂ້າພະເຈົ້າກໍຂໍມີຄວາມເຫັນ ຂໍຂອບ ພຽງວິໄລ ທຽງຈັນໄຊ ກໍຂໍມີຄຳເຫັນແລກປ່ຽນກັບບັນດາທ່ານຢູ່ບາງຈຸດບາງປະເດັນ. ແຕ່ກ່ອນອື່ນກໍຕ້ອງຂໍສະແດງຄວາມເຄົາລົບໃນຄຳຄິດຄຳເຫັນຂອງບັນດາທ່ານທັງໝົດທີ່ໄດ້ປະກອບຄວາມເຫັນມາຕັ້ງແຕ່ມື້ວານນີ້ພຸ້ນແຫຼະ. ຂ້າພະເຈົ້າກໍຕິດຕາມມາຟັງມາຢູ່ເນາະ ກໍຫຼາຍອັນມີຄວາມເຫັນທີ່ຫຼາກຫຼາຍທີ່ມີຜົນໃຫ້ແກ່ການພິຈາລະນາຂອງລັດຖະບານ ເພື່ອສືບຕໍ່ໃນການປັບປຸງແກ້ໄຂ. ແຕ່ວ່າກໍຕ້ອງຂໍສະແດງຄວາມຊົມເຊີຍລັດຖະບານ, ຈັ່ງໃດກໍຂໍຊົມເຊີຍທີ່ໄດ້ມີຄວາມພະຍາຍາມສູງໃນການເຮັດສຳເລັດຫຼາຍກິດຈະກຳຫຼາຍວຽກທີ່ເພິ່ນໄດ້ລາຍງານມື້ວານນີ້ ກໍແມ່ນກໍໜ້າຍົກຍ້ອງຊົມເຊີຍແຫຼະເນາະ. ແຕ່ກໍມີບາງອັນທີ່ຈະຂໍແລກປ່ຽນໃນທີ່ນີ້. ອັນທີໜຶ່ງກໍຄືບັນດາທ່ານໄດ້ສະເໜີມາຫຼາຍໆເຫດຜົນ ຫຼາຍໆຄຳຄິດຄຳເຫັນມາແລ້ວ ກ່ຽວກັບເລື່ອງຖະໜົນຫົນທາງ. ຢູ່ປະເທດເຮົານີ້ກໍຄິດວ່າທຽບໃສ່ອາຊຽນນີ້ກໍຊິແມ່ນປະເທດທີ່ມີຫົນທາງທີ່ຂີ້ຮ້າຍກວ່າໝູ່ຊ້ຳໃດ໋ ຕາມເບິ່ງນີ້ເດ້. ຂ້າພະເຈົ້າກໍໄປເຫັນຢູ່ຢູທູບດອກ ທີ່ເຂົາໂຄສະນາວ່າ ອັນນີ້ມັນແມ່ນປະເທດລາວບໍ່ ວ່າຊັ້ນ. ອັນນີ້ນີ້ກໍມາເບິ່ງແລ້ວມັນແມ່ນປະເທດເຮົາເອງຊ້ຳນະ ອັນນັ້ນ ຂີ່ລົດຂີ່ລານີ້ມັນພິລຶກໂພດ ຫົນທາງນີ້ ເໜືອຫານະຄອນຫຼວງ ອັນນີ້ນີ້ກໍຄືແບບຍາກຫຼາຍ ປັດຈຸບັນນີ້ໃຊ້ເວລາ ອັນນີ້ນີ້ກໍຄືແບບເປັນຈຸດໜຶ່ງທີ່ສັງຄົມເປັນຫ່ວງ. ແຕ່ສະເພາະຢູ່ນະຄອນຫຼວງວຽງຈັນແທ້ໆນີ້ກໍ ອັນນີ້ກໍຕ້ອງຂໍຊົມເຊີຍນຳຄະນະພັກ ຄະນະປົກຄອງນະຄອນຫຼວງວຽງຈັນ ເພິ່ນອະນຸມັດກ້ອນເງິນພໍສົມຄວນໃນການປັບປຸງບູລະນະເສັ້ນທາງຮ່ອມທາງຊອຍຢູ່ນະຄອນຫຼວງນີ້. ອັນນີ້ກໍເປັນອັນນ່າ ນິມິດໝາຍໜຶ່ງຂອງນະຄອນຫຼວງ. ແຕ່ວ່າເນາະ ກໍມີບັນຫາເດ້ ບັນດາທ່ານ ນ້ຳຖ້ວມຂັງດຽວນີ້ກໍໄດ້ ບໍ່ແມ່ນທຳມະດາ ມາແຕ່ຝົນຕົກແຮງບາດໜຶ່ງແລ້ວແມ່ນຮຽບຮ້ອຍເນາະ. ອັນນ່າ ບໍ່ວ່າເຂດທາດຫຼວງ ບໍ່ວ່າເຂດອັນນ່າ ທາງໄປທ່າງ່ອນ ອັນນີ້ກໍໜ້າເປັນຫ່ວງ ອັນນີ້ກໍໄດ້ ກໍຂໍຝາກລັດຖະບານເພື່ອຫາວິທີທາງແກ້ໄຂທີ່ສົມເຫດສົມຜົນທີ່ສຸດ. ອັນທີສອງ ການລົງທຶນທີ່ລົງທຶນອັນນ່າ ກໍ່ສ້າງເສັ້ນທາງນີ້ ຄວາມຮຽກຮ້ອງຕ້ອງການຂອງພໍ່ແມ່ປະຊາຊົນນີ້ຢາກໄດ້ຫົນທາງເນາະ ຢາກໄດ້ທາງຢາງ ໄດ້ແລ້ວສຳພັດບັດ ເຮັດແລ້ວສຳພັດເພພ້ອມນີ້ນະ. ອັນນີ້ກໍມັນເອົາເທັກນິກອັນໃດມາເຮັດ ອັນນີ້ກໍຢາກໃຫ້ເບິ່ງຕື່ມຄືກັນໄດ໋ ນີ້ກໍໄດ້ເນາະ. ເພາະວ່າທຶນຮອນຂອງພໍ່ແມ່ປະຊາຊົນ ທຶນຮອນຂອງພັກຂອງລັດນີ້ ກໍບໍ່ຢາກໃຫ້ມັນເສຍຫາຍໄປຊື່ໆນະ. ຍົກຕົວຢ່າງ ບັນດາທ່ານ ຖ້າມີໂອກາດໄດ້ໄປທາງແຖວດອນນົກຂຸ້ມ ອັນນີ້ຂ້າພະເຈົ້າກໍເຄີຍເປັນອາຈານສອນຢູ່ຫັ້ນເດ້. ຈາກວັດດອນນົກຂຸ້ມໄປຫາເສັ້ນທາງສ້າງເບີຍ ທາງຕັດຢູ່ບ່ອນນານາທົ່ງນາ ກໍຫາກໍໄດ້ຫົນທາງປີນີ້. ແຕ່ວ່າໄປເບິ່ງແລ້ວນີ້ ມັນຄືກັບວ່າແລ່ນເອົານີ້ນະ ກໍມີບາງບ່ອນນີ້ກໍແມ່ນ ມັນບໍ່ສົມທີ່ຈະລົງທຶນແບບນັ້ນຫັ້ນນະ. ອັນນີ້ກໍຂໍໃຫ້ເບິ່ງຄືນໃນຈຸດນີ້ເນາະ ຂໍຝາກລັດຖະບານຕື່ມອີກ. ບັນຫາທີສອງ ຂ້າພະເຈົ້າຈະຂໍເວົ້າເຖິງບັນຫາການສຶກສາ. ບັນດາທ່ານຫຼາຍທ່ານກໍມີຄຳເຫັນໄປລະ ກໍຂໍຂອບໃຈທ່ານ ສສ ສຸວັນນີ ເວົ້າມື້ເຊົ້ານີ້ກໍແມ່ນພາດພິງເຖິງຄະນະນິຕິສາດກໍຄືກັນເດ້. ຫຼາຍທ່ານທີ່ຈົບກົດໝາຍຢູ່ຫັ້ນກໍແມ່ນ ກໍເຫັນແລ້ວວ່າການສຶກສາຢູ່ຫັ້ນນີ້ ແຕ່ເກົ່າບໍ່ແມ່ນທຳມະດາຄືກັນ 3-4 ພັນຄົນຮຽນເນາະ ແຂ່ງຂັນກັນເຂົ້າ ເສັງເຂົ້າ. ດຽວນີ້ບໍ່ແມ່ນເສັງເຂົ້າລ້າໆເດ້ ເສັງເປັນວິທີການ ແຕ່ວ່າຮັບໂຕນີ້ນີ້ ເພາະຫຍັງ? ເພາະວ່າຜູ້ທີ່ຈະເຂົ້າຮຽນນີ້ ມັນບໍ່ໄດ້ຕາມເກນຄືເກົ່າ ທ່ານປະທານເນາະ. ຫຼາຍທ່ານກໍວ່າດຽວນີ້ ຂົງເຂດການສຶກສາຢູ່ ອັນນ່າ ປະຖົມ ມັດທະຍົມສຶກສານີ້ຄົນໜ້ອຍ ຄົນເຂົ້າໜ້ອຍ ອັນນ່າ ຊິແມ່ນຈຳນວນນັກສຶກສານີ້ກໍແມ່ນອີງຕາມສະພາບເສດຖະກິດສັງຄົມເດ້. ອັນນີ້ຂ້າພະເຈົ້າກໍໄດ້ເຄີຍໄປພົບປະຢູ່ເມືອງໄຊທານີ ເພິ່ນກໍວ່າຄືກັນ ດຽວນີ້ນັກສຶກສາ ນັກຮຽນໜ້ອຍ ມາຖາມແລ້ວແມ່ນ ກໍບໍ່ແມ່ນອັນນ່າ ເຂົາເຈົ້າທັງບໍ່ຢາກໄປເດ້ ແມ່ນຄອບຄົວຊ້ຳອີກ ບໍ່ຢາກໃຫ້ໄປນີ້ເດ້ ເພາະວ່າຕ້ອງການໃຫ້ເດັກນ້ອຍນີ້ໄປຫາເງິນນີ້ນະ. ອັນນີ້ມັນກໍຕິດພັນກັບເສດຖະກິດເດ້ ແຕ່ຂ້າພະເຈົ້າມາສຶກສາມາແລ້ວນີ້ ຄືຊິແມ່ນວ່າບັນຫາຕິດພັນກັບເສດຖະກິດຄືກັນ. ອັນນີ້ນີ້ບັນຫາຄຸນນະພາບການສຶກສານີ້ເວົ້າກັນຕັ້ງແຕ່ສະພາແຫ່ງຊາດປະຊາຊົນທີ 9 ນີ້ເລີ່ມຕົ້ນເນາະ ເວົ້າມາຮອດປັດຈຸບັນນີ້ມັນຄຸນນະພາບການສຶກສາຢູ່ ແຕ່ຂ້າພະເຈົ້າມາເບິ່ງແລ້ວນີ້ ມັນບໍ່ສະເພາະແຕ່ຄຸນນະພາບເນາະທ່ານປະທານ ທັງແມ່ນປະລິມານຄືກັນ ມັນບໍ່ໄດ້ຮອດປະລິມານອີກນີ້ນະ ມັນຂາດ. ຊັ້ນວິທີໃດທີ່ຈະສ້າງແຮງຈູງໃຈໃຫ້ມີຄົນເຂົ້າຮຽນ ບໍ່ວ່າຊັ້ນປະຖົມ ມັດທະຍົມ ແລະ ອຸດົມສຶກສາ ຫຼືວ່າຂັ້ນມະຫາໄລ ອັນນີ້ນີ້ກໍມີຄວາມຈຳເປັນຫຼາຍເນາະ. ແຕ່ວ່າຈັ່ງໃດກໍຕາມ ຂ້ອຍກໍຄິດວ່າດ້ານໜຶ່ງກໍແມ່ນເລື່ອງຄວາມສ້າງແຮງຈູງໃຈນີ້ເນາະ ເຂົາຮຽນແລ້ວ ເຂົາຈົບແລ້ວນີ້ຊິໄປເຮັດຫຍັງ? ສັງຄົມຮອງຮັບເຂົາໄດ້ບໍ່? ອັນນີ້ກໍມີຄວາມສຳຄັນຫຼາຍເນາະ. ມັນຈະຄ່ອຍວ່າມັນຕິດພັນກັບເລື່ອງບັນຫາປາກ ບັນຫາປາກບັນຫາທ້ອງຂອງສັງຄົມເຮົາເດ້ ອັນນີ້ເດ້ ຄວາມຕ້ອງການດ້ານເສດຖະກິດເດ້ ຊີວິດການເປັນຢູ່ເດ້ເນາະ ກໍຂໍໃຫ້ເບິ່ງຕື່ມ ທົບທວນເບິ່ງຕື່ມ. ແຕ່ວ່າຂ້າພະເຈົ້າກໍມາສັງເກດວ່າ ບໍ່ວ່າແຕ່ກອງປະຊຸມຊຸດໃດນີ້ກໍບໍ່ເຫັນສຶກສາເຮົາມາຊີ້ແຈງ. ອັນນີ້ກໍຢາກໃຫ້ເປັນໄປໄດ້ບໍ່ ທາງຝ່າຍສຶກສານີ້ກໍຄວນຈະອອກມາສະແດງຄວາມຊີ້ແຈງຕໍ່ສັງຄົມ ຕໍ່ສະມາຊິກສະພາເຮົາເບິ່ງວ່າມັນເປັນຈັ່ງໃດກັນແທ້ ຫາທາງອອກແບບໃດເພື່ອໃຫ້ມີຄຸນນະພາບເນາະ. ແລະ ບັນຫາໜຶ່ງທີ່ຂ້າພະເຈົ້າຈະຂໍສະເໜີ ແມ່ນກ່ຽວກັບເລື່ອງວຽກທີ່ຕິດພັນກັບເລື່ອງບັນຫາການປົກຄອງ ຫຼືວ່າເລື່ອງຍຸຕິທຳນີ້ເນາະ. ຢູ່ໃນບົດລາຍງານນີ້ກໍເຫັນວ່າມີການປະຕິບັດກົດໝາຍທີ່ບໍ່ທັນເຂັ້ມງວດ ອັນນີ້ກໍຄິດວ່າສັງຄົມໄທເຮົານີ້ ມັນກໍເພື່ອການຄຸ້ມຄອງລັດ ຄຸ້ມຄອງສັງຄົມດ້ວຍລະບຽບກົດໝາຍໃຫ້ມີຄວາມເຂັ້ມງວດ. ອັນນີ້ກໍເຮົາຄິດວ່າຖ້າວ່າເຮົາເຮັດໄດ້ໃນຈຸດນີ້ ມັນກໍເຮັດໃຫ້ສັງຄົມຂອງເຮົານີ້ມີການພັດທະນາທີ່ຫຼາຍຂຶ້ນ. ຂ້າພະເຈົ້າບໍ່ເຫັນປະເທດໃດທີ່ເຂົາເຈົ້າບໍ່ເຂັ້ມງວດດ້ານກົດໝາຍ ແລະ ມີຄວາມຈະເລີນນີ້ ບໍ່ວ່າອາເມລິກາ ບໍ່ວ່າຍີ່ປຸ່ນ ບໍ່ວ່າຈີນ ຫຼືວ່າຫວຽດນາມເອງ ປັດຈຸບັນນີ້ກໍແມ່ນມີຄວາມເຂັ້ມແຂງໃນການພັດທະນາກົດໝາຍ ໃນການໃຊ້ກົດໝາຍໃຫ້ມີຄວາມເຂັ້ມງວດ ມີຄວາມສັກສິດເນາະ. ອັນນີ້ກໍຂໍຮຽກຮ້ອງວ່າພວກເຮົາກໍຄວນຈະເບິ່ງຄືນຕື່ມ. ແຕ່ຈຸດທີ່ຢາກເວົ້ານີ້ແມ່ນການປະຕິບັດຄຳຕັດສິນຂອງສານ ເພິ່ນເວົ້າໜ້ອຍ ແຕ່ຂ້າພະເຈົ້າກໍເຫັນວ່າມັນເປັນຈຸດໜຶ່ງທີ່ເປັນບັນຫາຫຼໍ່ແຫຼມ. ຖ້າຫາກວ່າການຕັດສິນຂອງສານ ການປະຕິບັດຄຳຕັດສິນຂອງສານ ບໍ່ໄດ້ຮັບການຈັດຕັ້ງປະຕິບັດຢ່າງມີຜົນສັກສິດ ອັນນີ້ກໍຄືວ່າຄວາມຍຸຕິທຳຂອງເຮົານີ້ກໍຫຼຸດນ້ອຍຖອຍລົງຄືກັນເນາະ. ອັນນີ້ນີ້ກໍຄິດວ່າ ກໍຂໍສະເໜີໃຫ້ລັດຖະບານຫາວິທີອອກທີ່ມີຄວາມຊັດເຈນ. ເຈົ້າ ອິນພອນ ມະນີແສງ ສະມາຊິກສະພາແຫ່ງຊາດເຂດ 10 ແຂວງວຽງຈັນ. ອັນນີ້ກໍພາບກັບບັນດາທ່ານທີ່ປະກອບຄວາມເຫັນ ແລະ ກໍເຫັນດີເຫັນພ້ອມກັບທາງທ່ານນາຍົກໄດ້ສະເໜີບົດສະຫຼຸບ 6 ເດືອນຕົ້ນປີ ກັບແຜນ 6 ເດືອນທ້າຍປີຜ່ານມາເນາະ ກໍເຫັນວ່າມີອັນທ່ານກ່າວຫຼາຍດ້ານເນາະ. ສະນັ້ນ ຂ້າພະເຈົ້າຢາກເສີມຕື່ມເນາະ ກໍອັນທີໜຶ່ງ ລະເວົ້າເລື່ອງໃນປັດຈຸບັນນີ້ ພວກເຮົານີ້ຫຍຸ້ງຍາກແລ້ວ ເວົ້າເລື່ອງປະກັນສຸຂະພາບນີ້ເດ້ເນາະ ປະຊຸມເທື່ອໃດກໍໄດ້ຍົກຂຶ້ນມາເວົ້າ. ໃນປັດຈຸບັນນີ້ທັງໝົດນີ້ນະ ມີແຕ່ແຂວງດຽວ ແຂວງວຽງຈັນນີ້ມັນ 41 ຕື້ ເປັນໜີ້ບໍລິສັດການຢາເດ້ ເຮັດໃບສະເໜີທວງມາຢູ່ສ່ຳນັ້ນ ພວກເຮົາກໍບໍ່ມີເງິນໄປໃຊ້ເນາະ. ປະກັນສຸຂະພາບກໍບໍ່ໄດ້ຈ່າຍໃຫ້ພວກເຮົາຕັ້ງແຕ່ງວດ 3 ງວດ 4 ຂອງປີກາຍ ງວດ 1 ງວດ 2 ປີນີ້ ສີ່ງວດແລ້ວເດ້ ບໍ່ໄດ້ຈ່າຍເງິນໃຫ້ ບໍ່ໄດ້ໄປທົດແທນວ່າຊັ້ນເຖາະໄປ. ພວກເຮົາບໍ່ມີເງິນໄປຈ່າຍແລ້ວ ແຕ່ມາເບິ່ງບົດສະຫຼຸບກໍຄືບົດແຜນການຂອງລັດຖະບານ ບໍ່ໄດ້ເອີ່ຍເຖິງເລື່ອງອັນນີ້ຈັກບາດເດ້ ບັນດາທ່ານເນາະ. ໃນເມື່ອເປັນຈັ່ງຊັ້ນແລ້ວເຮັດຈັ່ງໃດ? ປະຊາຊົນຜູ້ທຸກຍາກມັນກໍຈຳເປັນເນາະ. ແພດໝໍກໍເອີ້ນວ່າບໍ່ຫ້າວບໍ່ຫັນປານໃດ ໄປໂຮງໝໍບໍ່ມີຢາເດ້ ສົມມຸດວ່າຊີ້ນະ ອຸປະກອນແນວກໍຂາດເຂີນ ຈຳເປັນພາກັນອອກທຸກຮູບແບບ ໄປຕັ້ງຄລີນິກ ຕັ້ງຮ້ານຂາຍຢາທຶດໆ ດຽວນີ້ນະ ເຫັນບໍ່? ເປັນລັກສະນະແນວນີ້ ເພາະສະໜອງການບໍລິການໃຫ້ແກ່ປະຊາຊົນນີ້ ຜູ້ທີ່ມີເງິນເຂົາກໍໄປພຸ້ນ ໄປບໍລິການຢູ່ພຸ້ນ. ອັນນີ້ນີ້ມັນກໍແຕະຕ້ອງເຖິງການບໍລິຫານຄຸ້ມຄອງຂອງລັດຖະບານຄືກັນເນາະ. ສະນັ້ນ ເຮັດຈັ່ງໃດເພື່ອໃນຕໍ່ໜ້ານີ້ ເພາະວ່າຢາກຫຼຸດ ເອີ້ນວ່າຢາກໄດ້ຄຸນນະພາບນີ້ນະ ມັນກໍຕ້ອງໄດ້ແກ້ໄຂໂຕນີ້. ຄົນເຮັດໝົດແລ້ວແມ່ນໃຊ້ໜີ້ເກົ່າໄປເນາະ ໃຊ້ໜີ້ເກົ່າ ເພາະວ່າຕາມອັນນ່າ ແຈ້ງການແນະນຳອັນນ່າ 824 ມື້ນີ້ກໍເຫັນວ່າພໍຢູ່ໄດ້ຊື່ໆເນາະ ເກັບເງິນນຳຜູ້ທີ່ເຈັບເປັນເພີ່ມຂຶ້ນຕື່ມໜ້ອຍໜຶ່ງ. ອັນເກົ່າອັນຫຼັງເລີຍແມ່ນ ມານອນໂຮງໝໍນີ້ 40 ພັນກີບ ປົວຈົນດີນະ ຊິລົ້ມເທື່ອໜຶ່ງມັນກໍກາຍແລ້ວເດ້ ມັນເປັນໜີ້ເປັນສິນນຳນັ້ນ ຖືກຊ່ວງເງິນເຟີ້ແດ່ເນາະ. ສະນັ້ນ ໂຕນີ້ຂໍຮຽກຮ້ອງລັດຖະບານຄົ້ນຄວ້າພິຈາລະນາຊ່ວຍແດ່ ຄັນບໍ່ຊັ້ນນີ້ແລ້ວແມ່ນຊິຂາຍແລ້ວໄດ໋ ແພດໝໍນັບມື້ນັບນ້ອຍໄດ໋ ຕໍ່ເຖິງທາງ ສສ ເຂດ 8 ໄດ້ສະເໜີມາຫັ້ນ ນັບມື້ນັບນ້ອຍ ນັບມື້ນັບບໍ່ມີຄຸນນະພາບ ແຮງບໍ່ມີຢາ ບໍ່ມີອຸປະກອນການແພດ ອັນນີ້ແຮງຮ້າຍແຮງທີ່ສຸດ ອັນນີ້ນີ້ນະ ເຈັບເປັນຊິໄປເພິ່ງຜູ້ໃດ? ອັນນີ້ລັກສະນະແນວນີ້ ອັນນັ້ນແມ່ນອັນທີໜຶ່ງ ຂ້າພະເຈົ້າຢາກສະເໜີ. ອັນທີສອງນີ້ຢາກເວົ້າເລື່ອງການຂຸດຄົ້ນແຮ່ຄຳຕະຄອນນີ້ ໃນໄລຍະຜ່ານມາກໍເຫັນວ່າບໍ່ສອດຄ່ອງປານໃດ ທ້ອງຖິ່ນກໍແກ້ພໍທ້ອງຖິ່ນ ຮາກຖານກໍແກ້ພໍຮາກຖານ ນາຍບ້ານກໍແກ້ພໍນາຍບ້ານ ດຽວນີ້ນະ ທີແລກລະວ່າເຮັກຕາໜຶ່ງລະແມ່ນ 50 ພັນໂດລາ ໂອ້ ມັນແພງໂພດ ບໍ່ໄດ້ ເຮັດລັກສະນະວ່າດູດຫີນດູດຊາຍຊະ ດູດຫີນດູດຊາຍ ເພາະບໍ່ໄປເອົາຢູ່ແຄມນ້ຳ ເອົາຢູ່ຍ້ອນຫ້ວຍຍ້ອນຮ່ອງພຸ້ນ ຫີນຊາຍກອງຍັງເພງ ເພິ່ນຈະໄດ້ລະມາເອົາແມ່ຫີນຊາຍແດ່ ບໍ່ຄ່ອຍເອົາ ເພິ່ນເອົາອັນອື່ນ ແຕ່ວ່າລາຄາສຳປະທານອັນນັ້ນ 10 ລ້ານກີບ ໜັກ ອັນນີ້ນະ ເອີ້ນວ່າລັດເຮົານັບມື້ນັບທຸກ ເທົ່າໃດແຮງ ເຮັດໃຫ້ມີຊ່ອງວ່າງໃຫ້ອັນນັ້ນ ຜູ້ປະກອບການອັນນີ້ນີ້ເອົາປຽບ ເອົາແທ້ວ່າ ແລ້ວບັດນີ້ນີ້ ສົມມຸດວ່າສັ່ງຢຸດເລກທີ 06 ເນາະ ທັບ ນຍ ລົງວັນທີ 7 ເດືອນມີນາ ອັນນັ້ນ ປີ 2025 ນີ້ ກໍອະທິບາຍແລ້ວ ຖ້າເຫັນ ກໍແມ່ນວ່າເຮັດບົດບັນທຶກ ເທື່ອທີໜຶ່ງ ເທື່ອທີສອງ ຈັ່ງປັບໃໝ ເປັນຊ່ອງວ່າງອີກ ອັນນີ້ນະ ອັນນີ້ກໍຢາກເຮັດ ເພິ່ນເຮັດເທື່ອທຳອິດ ກໍແມ່ນກໍເຕືອນຊື່ໆດອກ ຂຽວເອົາຊະ ເຮົານະ ນີ້ ອັນນັ້ນໜຶ່ງ ອັນທີສອງແລ້ວແມ່ນ ຕ້ອງໃຫ້ໄປຖົມໃຫ້ມ້ຽນ ສິ່ງທີ່ຕົວເອງຂຸດໆ ອັນນັ້ນຫັ້ນ ຊ້ຳບໍ່ໜຳ ຊ້ຳບໍ່ບອກໃຫ້ເຂົາເຈົ້າໄປເຮັດຕື່ມ ເຮັດຢູ່ຕາງຂ້າງ ຖົມໄປນຳ ເຮັດໄປນຳ ຖົມໄປນຳ ບໍ່ແລ້ວຈັກເທື່ອ. ໂຕນີ້ນີ້ຍັງມີຢູ່ ບັນດາທ່ານ ຍັງມີຢູ່ເດ້ ຕາມການແຈ້ງຂ່າວຂອງປະຊາຊົນຍັງມີຢູ່. ສະນັ້ນ ອັນນີ້ນີ້ຄິດວ່າບໍ່ມີກ້າເຕືອນລະ ຄັນເອົາລະເອົາເລີຍຊະ ດຳເນີນຄະດີຈັກສອງສາມບໍລິສັດ ມັນກໍຢຸດດອກ. ຄຳເວົ້າຊັ້ນເລີຍ ມັນເດືອດຮ້ອນຄື ສສ ເຂດ 8 ເພິ່ນເວົ້າ ເດືອດຮ້ອນທີ່ສຸດດຽວນີ້ ປະຊາຊົນຫັ້ນນະ ບໍ່ໄດ້ເຊົາ. ຄັນຖ້າວ່າ ໂອ້ ຜູ້ນີ້ມີຫຼັກຖານ ຖ່າຍຮູບມາແມ ເຂົາຖ່າຍຮູບມາກໍໄດ້ແທ້ ມີເບິດ. ສະນັ້ນເຂົາກໍບໍ່ຢາກໃຫ້ເດືອດຮ້ອນ. ສະນັ້ນຂໍໃຫ້ທາງຂັ້ນເທິງນີ້ເຮັດຈັ່ງໃດກໍເຮັດ ຂໍຕິດຕາມເລື່ອງອັນນີ້ ຊ່ວຍທາງຄົນຂາຍທີ່ບັດນີ້. ອັນນັ້ນ ອັນສຸດທ້າຍບັດນີ້ ອັນສຸດທ້າຍຢາກເວົ້າເລື່ອງສິນຄ້ານຳເຂົ້າ. ໂຕນີ້ນີ້ ສິ່ງໃດທີ່ເຮົາມີຢູ່ແລ້ວກໍຍັງນຳເຂົ້ານີ້ ກໍເຫັນວ່າບໍ່ສົມຄວນ ໂດຍສະເພາະເລີຍແມ່ນລົດແກ່ເບຍ ຫຼາຍຮອບ ຫຼາຍຄັນ ຫຼາຍຖ້ຽວ ມາດ້ານນັ້ນ ຂາເຂົ້າບໍ່ວ່າຊິບໍ່ຮູ້ ອັນນີ້ນະ ລົດມັນໃຫຍ່ໆ ບໍ່ ລົດນ້ອຍໆ ບໍ່ວ່າຊິບໍ່ຮູ້ ເປັນຫຍັງປ່ອຍໃຫ້ເຂົ້າມາໄດ້? ສິ່ງທີ່ເຫັນແທ້ບໍ່ເຫັນນັ້ນຫຼາຍກວ່ານັ້ນ ກໍເຫັນຂາຍຢູ່ຕາມທ້ອງຕະຫຼາດ ເບຍອັນໂທ ເບຍທີ່ນຳເຂົ້າຈາກປະເທດໃກ້ຄຽງ ອັນນີ້ກໍບໍ່ເຫັນສົມມາສົມຄວນ. ແລ້ວອີກອັນໜຶ່ງ ເລື່ອງຜັກ ເລື່ອງການກິນຢູ່ຕ່າງໆຂອງປະຊາຊົນກໍນຳເຂົ້າຄືກັນ. ບັນດາທ່ານ ມີດອງມີຂວັນອັນຕ່າງໆ ແລ້ວມັນຢູ່ບ້ານນອກຄອກຄະນາໄດ້ ເອົາລົດໃຫຍ່ພຸ້ນມາຊື້ຢູ່ວຽງຈັນພີ້ ວຽງຈັນກໍເອົາມາແຕ່ໃສ? ເອົາມາຈາກປະເທດໃກ້ຄຽງ ນຳເຂົ້າ ບັດນີ້ເນາະ. ສະນັ້ນເອີ້ນວ່າ ຄັນຖ້າເຮົາບໍ່ແກ້ໂຕນີ້ນີ້ ມັນຈະເປັນການຝຶກໃຫ້ປະຊາຊົນເຮົານີ້ມີແຕ່ຊື້ກັບຊື້ ບໍ່ມີຜະລິດ ບໍ່ມີປູກນະ ມີແຕ່ຊື້ຢ່າງດຽວນະ. ອັນນີ້ນີ້ມັນຈະກາຍໄປເປັນບັນຫາ ເອີ້ນວ່າ ເຮົາຈະເປັນຄົນຂີ້ຄ້ານ ບໍ່ຜະລິດ ເກີດເປັນຄົນທີ່ໃຊ້ຊີວິດແບບຫຼູຫຼາ ແຕ່ວ່າບໍ່ມີຜົນປະໂຫຍດອັນໃດໃນອະນາຄົດຕໍ່ຄອບຄົວຕົວເອງ.